ໄດ້ນອນຄວ້າງເຮືອນແຕ່ 12 ໂມງ. ນອນຄວ້າງເຮືອນແຕ່ 11 12 ໂມງພຸ້ນ. ໂອ້ ກໍຊິວ່າຈັ່ງໃດເນາະ ມາເທື່ອໃດກໍຄິດວ່າເພິ່ນຊິດີຂຶ້ນນັ້ນແຫຼະວະ ມາເທື່ອ ດີໃຈ ພູມໃຈມາກ ພູມໃຈຫຼາຍ ຂໍໃຫ້ໄດ້ເປັນບຸນເປັນກຸສົນເນາະ ເບິດທຸກຄົນທີ່ເຂົ້າມາໃນຄລິບນີ້. ເຮົານີ້ກໍຄັນວ່າແມ່ນມາກໍນ້ຳຕາອອກສົດຊື່ນຊື່ນ. ແມ່ນ ດີໃຈ ດີໃຈ ດີໃຈ. ສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ. ມື້ນີ້ກະສາວຜູ້ໄທກະມາຢ້ຽມຢາມຖາມຂ່າວ ແລ້ວກະມາເປັນສະພານບຸນໃຫ້ FC ທາງກຸງເທບເນາະ ທາງຝັ່ງໄທເນາະ ມາຢ້ຽມຢາມຖາມຂ່າວ ພີ່ທີ່ກະດູກທັບເສັ້ນ ເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ກໍມາຮອດເຮືອນເພິ່ນແລ້ວທຸກຄົນ ກໍຊິພາ FC ມາເປັນສະພານບຸນໃຫ້ເນາະ. ຫຼັງຈາກທີ່ໃສ່ບາດສັງຄະທານແລ້ວ ແລ້ວກໍຂຶ້ນມາເລີຍເນາະ ເພາະວ່າຢູ່ກັບບ້ານນາຕາຍນີ້ເນາະ ເພິ່ນກໍໄດ້ ເພິ່ນກໍຢູ່ໃກ້ວັດ. ບັນຍາກາດຝົນຕົກ ທາງກໍເປື້ອນໆ FC ເອີຍ. ນີ້ ໄປ ຂຶ້ນໄປເບິ່ງນຳກັນ ຂຶ້ນໄປມອບເງິນໃຫ້ເພິ່ນເນາະ. ສາວຜູ້ໄທກໍຂໍເປັນສະພານບຸນໃຫ້ FC ຜູ້ໃຈບຸນໃຈກວ້າງເດີຈ້ະເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ທຳມາຄ້າຂາຍລ່ຳລວຍ ເຮັງໆ ລວຍໆ ເນາະ. ສະບາຍດີ ສະບາຍດີ. ທາງພຸ້ນກໍຍັງນອນຢູ່. ມາບັດນີ້ລົດນອນຄ້າງເຮືອນແລ້ວບັດນີ້ນະ ເປັນຈັ່ງເລີ ເປັນແນວເລີ? ເຈັບ ເຈັບ ເຈັບແຮງບໍ່? ເຈັບຕັ້ງແຕ່ 12 ໂມງກາງຄືນ. ໂອ້ ມາເດີ ມາເດີ. ເຈັບຫຼັງນະບໍ່? ເຈັບມັນລາວລົງໄປໝົດ. ໄປຂາແອວນີ້ລາວລົງໄປໝົດ ຂາ. ເຈົ້າ ຈົນໄມ່ໄດ້ຢູ່ໄມ່ໄດ້ເຊົາເລີຍ. ມັນເສັ້ນມັນໜີບ ແລ້ວຂະຫຍັບເຂົ້າ ຂະຫຍັບເຂົ້າໄປແລ້ວມັນໄຂ້ແສບ. ຄືລົມອອກຫູເລີຍ. ໂອ້ ເພິ່ນວ່າຄວາມເຈັບຂອງເພິ່ນນະຄືໄຟຊັອດນີ້ ເພິ່ນວ່າ ຄືໄຟຊັອດວາບໂລດ ແລ້ວກະແລ່ນອັນນະ ລົມອອກຫູວ່ອງໆ ບໍ່ ເຈັບຫະ? ລຸກກະໄມ່ໄດ້ເລີຍ. ໄມ່ໄດ້ເລີຍ ນອນຂານີ້ກໍຍັງໄມ່ໄດ້ເລີຍ ນອນຄວ້າງເຮືອນແຕ່ 12 ໂມງ. ນອນຄວ້າງເຮືອນແຕ່ 11 12 ໂມງພຸ້ນ. ໂອ້ ກໍຊິວ່າຈັ່ງໃດເນາະ ມາເທື່ອໃດກໍຄິດວ່າເພິ່ນຊິດີຂຶ້ນນັ້ນແຫຼະວະ ມາເທື່ອນີ້ວ່າແຮ່ງເຕັກເຈັບຂຶ້ນຫຼາຍ ຈະນອນຄວ້າງເຮືອນເພິ່ນວ່າ. ຊິວ່າຈັ່ງໃດເນາະ ຄວາມເຈັບຄວາມເປັນ ຜູ້ໃດກໍບໍ່ຢາກເປັນເນາະ. ກະ FC ເພິ່ນຄ່ອຍເອົາລົງ ກໍຄລິບກ່ອນໆ ເພິ່ນກໍແນະນຳມາຢູ່ໄດ໋ ຜູ້ທີ່ເພິ່ນເປັນນັ້ນ ກະດູກທັບເສັ້ນນະ ເພິ່ນວ່າເຮັດ ຕື່ນເຊົ້າມາແລ້ວເຮັດກາຍະພາບບຳບັດ ກໍຄືແບບຍົກແຂ້ງຍົກຂາກໍໄດ້ຢູ່ບໍ່? ເພາະວ່າມັນຍົກໄມ່ໄດ້. ຍົກໄມ່ໄດ້ບໍ່? ໂອ້ ຍົກໄມ່ໄດ້ ແຂ້ງຂາມັນຍົກບໍ່ໄດ້ ມັນຕຶງໄປໝົດ. ຂະໜາດຖ້າພິກຂາຍັງບໍ່ໄດ້ເລີຍ. ອໍ ຢາກນອນຈະແຂງໄປນັ້ນຍັງນອນໄມ່ໄດ້. ຢາກນອນຈະແຂງ ຢາກພິກຂ້າງກໍນອນໄມ່ໄດ້ ນອນທ່າເລີກໍທ່ານັ້ນ ກໍເຮີແບບໂພຫັ້ນແຫຼະ ເຮີແຜ່ນນັ້ນແຫຼະ ຈັບຍົກເຮີນະ ເພິ່ນວ່າເຮັດກາຍະພາບບຳບັດທຸກເຊົ້າ. ເຈັບ ແຮງເຈັບບໍ່? ອໍ ເຮົາຮູ້ວ່າ ຖ້າວ່າເຮົາບໍ່ເຈັບ ເຮົາກໍເຮັດເອງໄດ້ ມັນໄດ້. ກໍບໍ່ຮູ້ວ່າເຮົາເຈັບສ່ຳໃດສ່ຳໃດ ເນາະ. ເວລາມັນເສັ້ນມັນແອ່ນໄປ ມັນໜີບ ເສັ້ນມັນໜີບກັນ. ໂອ້ ເຂົ້າໄປແລ້ວມັນໄຟຊັອດ ແຮງຈັງ. ໂອ້ ກໍເອົາຮ້ອນ ຄືກໍໄຟຟ້າຫາເດ້ເນາະ. ອໍ ຄືໄຟຟ້າຊັອດນີ້ເນາະ ຄືເປັນຈັ່ງຊັ້ນບາດນີ້ເນາະ. ເລີຍຈ້ະ. ກະຈັ່ງໃດກະສູ້ໆ ຂໍໃຫ້ດີໃຫ້ຫາຍໄວໆນັ້ນແຫຼະ. ມື້ນີ້ກະຊິມາເປັນສະພານບຸນໃຫ້ FC ໄດ້ແມ່ເຖົ້າ ໃຫ້ FC ທາງຝັ່ງໄທ ເພິ່ນຜູ້ບໍ່ປະສົງອອກນາມ ເພິ່ນວ່າເພິ່ນກະເປັນ FC ຕິດຕາມມາຕະຫຼອດແຫຼະ. ເພິ່ນກໍແນະນຳຢູ່ຕະຫຼອດ. ແມ່ນ ເພິ່ນເຫັນ ເພິ່ນວ່າ ເພິ່ນກະຕິດຕໍ່ມາ ເພິ່ນວ່າຢາກຊ່ອຍເຫຼືອວ່າ ຜີທີ່ກະດູກທັບເສັ້ນ ກະເພິ່ນກະເຫັນແລ້ວກະມີຈິດໃຈໃສສັດທາ ໃຈກວ້າງຂວາງນັ້ນແຫຼະ ຢາກຊ່ອຍ ເພາະບໍ່ຊ່ອຍຫຼາຍກະຊ່ອຍນິດໆໜ້ອຍໆ ເພິ່ນວ່າ ເພາະເພິ່ນມີກຳລັງໃຈ ມີແຮງສູ້ ເພິ່ນວ່າ. ເຮົາກະໄດ້ໄປເຫັນນຳກັນ ໄປເຫັນທາງຜູ້ນັ້ນພ້ອມ. ມື້ນີ້ເນາະ ສາວຜູ້ໄທກະຊິມາເປັນສະພານບຸນໃຫ້ FC ຜູ້ໃຫຍ່ໃຈດີເນາະ ເພິ່ນກະບໍ່ປະສົງອອກນາມ ທາງກຸງເທບເນາະ ເພິ່ນກະມີປັດໄຈນ້ຳໃຈເນາະ ນ້ຳໃຈ ເພິ່ນກະຢາກຊ່ອຍເຫຼືອ 1,000 ບາດເນາະ ມາມອບໃຫ້ ຈັບນຳກັນ. ເຈົ້າ ນີ້ ສາວຜູ້ໄທກະຂໍເປັນສະພານບຸນໃຫ້ FC ຜູ້ໃຈບຸນໃຈກວ້າງທາງຝັ່ງໄທເດີ. ສາທຸ ຢູ່ດີມີແຮງເດີ ຂອບອົກຂອບໃຈຫຼາຍໆ. ອວຍພອນດັງໆ ແມ່ເຖົ້າ. ລູກຫຼານຢູ່ທາງຝັ່ງໄທ ເຂົາມາຊ່ອຍເຫຼືອທາງຝັ່ງລາວ ຂໍໃຫ້ລູກອາຍຸໝັ້ນຂວັນຍືນເດີ ທາງເຈັບຢ່າໄດ້ ທາງໄຂ້ຢ່າມີ ໂຊກໃຫ້ໝານ ຂໍໃຫ້ຖືກເລກຫຼາຍໆ ແລ້ວກໍມາຊ່ອຍເຫຼືອເປັນນ້ຳໃຈ ສຸຂະພາບເຂັ້ມແຂງເຮີ ແມ່ເຖົ້ານີ້ແຫຼະ ທາງລູກສະໃພ້ນີ້ແຫຼະ ກະດູກທັບເສັ້ນນີ້ແຫຼະ ແມ່ເຖົ້ານີ້ກະເຮັດມາເລີ ເຖົ້າແລ້ວ. ແມ່ນ ແລ້ວເບິ່ງລູກສະໃພ້ກະເພິ່ນຄິດເພິ່ນທຸກໆເຖົ້າໆ ເພິ່ນຢ່າງນີ້ລະ. ຂໍຂອບຄຸນຜູ້ໃຫຍ່ໃຈດີທາງຝັ່ງໄທເນາະ ທີ່ເພິ່ນ ແມ່ນ ທີ່ເພິ່ນ ໃຫ້ໄດ້ເປັນເງິນໄປທຳ ໃຫ້ໄດ້ຊ່ອຍເຫຼືອ ແລ້ວໂທໄປເລີຍ ເຂົາເຈົ້າມີອາມັນຄວັນຢູ່ດີມີແຮງແລ້ວ ສຸຂະພາບເຂັ້ມແຂງເດີລູກເອີຍ. ສາ ທຸ ເພິ່ນກໍເປັນ FC ທີ່ເພິ່ນກໍເປັນຄົນທີ່ແບບມັກທຳບຸນນະ ເພິ່ນກໍເປັນຄົນແບບຊ່ອຍເຫຼືອ ເຫັນ ຊ່ອຍເຫຼືອຜູ້ທີ່ດ້ອຍໂອກາດກວ່າ. ເງິນໄຫຼເຮົາໃນກະເປົາຢ່າໄດ້ຂາດແລ້ວ ເຮົາປາດຖະໜານີ້ເລີຍ ເຮົາໄດ້ສິ່ງນັ້ນແລ້ວ ເປັນຄວາມມະໂນໝາຍ ຕື່ນມາເຮົາເຊົ້າໄດ້ແຕ່ເງິນແຕ່ຄຳ ເຂົາເຈົ້າຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ສາທຸ ແມ່ເຖົ້ານີ້ກໍພູມໃຈຫຼາຍໆ ລູກມາຊ່ອຍ ລູກສະໃພ້ນີ້ກໍໄດ້ສອງທີແລ້ວເດ້. ແມ່ນ ສອງເທື່ອນີ້ ສອງເທື່ອສອງທີແລ້ວ ສອງຄົນຜູ້ໃຈບຸນ ແມ່ເຖົ້າກໍດີໃຈຫຼາຍໆ ພູມໃຈມາກໆ ດຽວນີ້ກໍໄດ້ ມັກດີໃຈທີ່ຜູ້ມາຊ່ອຍເຫຼືອ ສາທຸ ເຈົ້າອາຍຸໝັ້ນຂວັນຍືນເດີ ບຸນຄຳບຸນຄຸນ. FC ຜູ້ທີ່ເຂົ້າມາຮັບຊົມໃຫ້ກຳລັງໃຈສາວຜູ້ໄທກະຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເຊັ່ນກັນເນາະ ທີ່ ແມ່ນ ທາງຝັ່ງໄທເບິດທຸກຄົນທຸກທ່ານ ທາງລາວກັບທາງເພິ່ນຜູ້ມາຊ່ອຍເຫຼືອ ເອົາເງິນມາຊ່ອຍເຫຼືອທາງພີ້ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ເຈົ້າ. ເງິນມາໃຫ້ໄດ້ເງິນແກ້ວມະນີໂຊດ ໂຊກໃຫ້ມາພັງແລ ຕື່ນມາໃຫ້ໄດ້ແຕ່ເງິນແຕ່ທອງ ໄຫຼເຮົາໃນກະເປົາມັນໄດ້ຂາດ ປາດຖະໜາຫຍັງເລີຍໃຫ້ໄດ້ ຕັ້ງແຕ່ເງິນແຕ່ຄຳໄຫຼເຮົາແລ ກຳເອົາທຸກຢ່າງເດີລູກເອີຍ. ສາທຸ ສາທຸເນາະ. ຂອບຄຸນຫຼາຍໆ ຜູ້ເປັນສະພານບຸນນີ້ກະຮູ້ສຶກດີໃຈພູມໃຈນຳແມ່ເຖົ້າເນາະ ກັບພີ່ເພິ່ນເນາະ ທີ່ໄດ້ມີຜູ້ໃຫຍ່ໃຈດີໃຈບຸນເນາະ ເມດຕາ ສົ່ງນ້ຳໃຈມາຊ່ອຍເຫຼືອຄ່າຢືດຄ່າຢາເນາະ ໃຫ້ເພິ່ນມີກຳລັງໃຈສູ້ຕໍ່ເນາະ. ແລ້ວ ສູ້ໆ ສູ້ໆ. ເພິ່ນກໍບໍ່ມີໂລງມີລາຍ ກະນີ້ຄືນ້ຳໃຈຂອງ FC ຄົນໄທເນາະ ຢາກຊ່ອຍເຫຼືອທາງຄອບຄົວແມ່ເຖົ້າ. ແມ່ນ. ເພິ່ນກະບໍ່ໄດ້ລ່ຳບໍ່ໄດ້ລວຍ ແຕ່ເພິ່ນກະມີເມດຕາ ຢາກຊ່ອຍຄົນທີ່ຄວາມເຈັບຄວາມເປັນ ແລ້ວກະດ້ອຍໂອກາດກວ່າເນາະ ແບບທຸກຍາກລຳບາກກວ່າເນາະ. ສຳລັບຄລິບນີ້ກະຊິຂອບຄຸນ ແລ້ວກະຊິຂໍຈົບໄວ້ພຽງເທົ່ານີ້ເດີ FC ເດີ. ຝາກ FC ກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຜູ້ໄທເນາະ. ສາວຜູ້ໄທໄດ້ເປັນສະພານບຸນມື້ນີ້ກໍຮູ້ສຶກດີໃຈ ດີໃຈ ພູມໃຈ ພູມໃຈຫຼາຍ. ຂໍໃຫ້ໄດ້ເປັນບຸນເປັນກຸສົນເນາະ ເບິດທຸກຄົນທີ່ເຂົ້າມາໃນຄລິບນີ້. ເຖົ້າແລ້ວກໍຄັນວ່າໄປມາກໍນ້ຳຕາອອກສົດຊື່ນຄືນ. ແມ່ນ ດີໃຈ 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 ດີໃຈຈົນຕື່ນຕັນໃຈ ຕື່ນເຕັ້ນ ແລ້ວລູກຫຼານມາຊ່ວຍເຫຼືອ ອື່ນໃຈແທ້ ຢູ່ທາງພຸ້ນ ກໍມີໄປ ກໍມີຂີ່ເຮືອ ກໍມີຮອດ ຍັງໄດ້ນ້ຳຈິດນ້ຳໃຈມາຊ່ອຍພີ່ນ້ອງທາງຝັ່ງລາວທີ່ເປັນເອັນອຸ່ນ. ຢູ່ໃນນີ້ລະ ຂໍມອບຂອບໃຈເດີລູກເອີຍ ບໍ່ເຄີຍ ສາທຸ. ເພິ່ນບໍ່ເຄີຍເຫັນເຮົາເນາະ ບໍ່ເຄີຍເຫັນ ບໍ່ເຄີຍຮູ້ຈັກ ກະເພິ່ນກໍຍັງຊ່ອຍ ຊ່ອຍເຫຼືອ ຖືວ່າເພິ່ນໃຈດີທີ່ສຸດເລີຍເດ້ ໃຈດີແລ້ວ ຊ່ອຍເພື່ອນມະນຸດດ້ວຍກັນເນາະ ມະນາຄືກັນ ສາທຸ. ເຈົ້າ ເຈົ້າ ເຖິງວ່າຊິບໍ່ໄດ້ລ່ຳໄດ້ລວຍ ແຕ່ກະພໍມີພໍໃຊ້ ເພິ່ນກະຍັງມີເມດຕາຊ່ອຍເຫຼືອເນາະ ກະຂອບຄຸນຫຼາຍໆເນາະ. ຂໍຈົບໄວ້ພຽງເທົ່ານີ້. ບາຍບາຍເດີ ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃນຄລິບຕໍ່ໄປເນາະ ເພື່ອຈະທຳຄວາມດີ ທຳບຸນ ເປັນສະພານບຸນອີກເນາະ.